ຊື່ເພິ່ນແຫຼະ ເສືອເຖົ້າເພິ່ນມາສົ່ງຢາງແປະ. ເລກດຽວນີ້ເລກ 3 ເລກ 2. ອໍ ຍອດບັກໃຫຍ່ໜຶ່ງ ຄັກອີ່ຫຼີ. ໂອ້ ມານັ້ນອີ່ຫຼີໃດ. ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ມື້ນີ້ມາພົບກັບບຸນເຕີມສາຍປ່າເດີພີ່ນ້ອງເດີ. ຫາຢູ່ຫາກິນຄືເກົ່າພີ່ນ້ອງ, ມື້ນີ້ມາຫາໜໍ່ໄມ້. ມື້ນີ້ພານ້ອງສາວເພິ່ນມາຈາກປະເທດໄທເນາະ, ເພິ່ນຢາກໄດ້ໜໍ່ໄມ້ເມືອຝາກເມືອຕ້ອນເຂົາຢູ່ທາງຝັ່ງໄທ, ແລ້ວກໍພານ້ອງເພິ່ນມາ ທັງເມຍ ແລ້ວກໍນ້ອງຊາຍ ແລ້ວກໍທັງລູກນ້າສາວແດ່ເນາະ, ມີແຕ່ຈຸ້ມເຈື້ອດຽວກັນໝົດ. ມາມື້ນີ້ເຕັມລົດ, ແຕ່ວ່າມາຮອດ ບໍ່ທັນຮອດປ່າໜໍ່ໄມ້ ໝ່ອງຊິໄປຫາໜໍ່ໄມ້ຫຸ່ນພີ່ນ້ອງເອີຍ, ຕິດລົດຊອດຕິດຫຼັງ. ຕອນນີ້ເຮົາຍ່າງມາໂທເຂົາຢູ່ບ້ານ, ໂທໃຫ້ເຂົາມາສົ່ງອັນເຫຼັກງັດ ແລ້ວກະຢາງແປະ ແລ້ວກະກາວຈອດເນາະ, ເພາະວ່າມັນຕິດຫຼັງ ມັນລະຕ້ອງໄດ້ໃຊ້ເຫຼັກງັດພີ່ນ້ອງເອີຍ. ໂອ້ຍ ຊ່ວຍເລີຍມື້ນີ້ ມາຫວ່າງໜຶ່ງກະສາຍຄັນລ້ຽວຂາດ, ແປງສາຍຄັນລ້ຽວ ມາໄດ້ບໍ່ຮອດ 200 ແມັດຊ້ຳ ຕີນຊອດອີກພີ່ນ້ອງເອີຍ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມນຳພີ່ນ້ອງເນາະ. ຕັ້ງແຕ່ກ່ອນປີໃໝ່ພີ່ນ້ອງເອີຍ, ຕັ້ງແຕ່ກ່ອນປີໃໝ່ລາວເຮົາບໍ່ໄດ້ເຂົ້າປ່າເລີຍ, ຫາກະຊິມາເຂົ້ານີ້. ກະມື້ນີ້ກະໃຫ້ຊິເພິ່ນຫາໜໍ່ໄມ້, ເຮົາກະຊິເລາະຫາຍິງພຸ້ນ ຕອນແລງໆ 3 ໂມງ 4 ໂມງເມືອ. ຈັກຊິໂຊກຊິໝານຫຼືບໍ່, ໜໍ່ໄມ້ກະຈັກຊິໄດ້ຫຼືບໍ່ພີ່ນ້ອງເອີຍ. ຄົນມັນຫຼາຍ, ຜູ້ນັ້ນຫາ ຜູ້ນີ້ຫາແດ່. ໂອເຄພີ່ນ້ອງ, ເປັນຈັ່ງໃດກະໄປຕິດຕາມນຳກັນເນາະ. ໄປຫາໜໍ່ໄມ້ຫຸ່ນມື້ນີ້. ໂອ້ ຫາໜໍ່ໄມ້ ຕີນລົດກະຊອດ ໄປບໍ່ຮອດປ່າໜໍ່ໄມ້ຊ້ຳ. ປັ່ນເຂົ້າເຊົ້າກ່ອນ. ມີແຕ່ພານໜໍ່ໄມ້ເດ້ນີ້, ນາຍພານກັບນາຍພານໜໍ່ໄມ້. ເອົາອີ່ຫຍັງແດ່ມາກິນ? ເຫັນຢູ່ບໍ່ໜໍ່ໄມ້ແຖວທາງກະ? ຕອນນີ້ເຮົາຍິງນົກກະດອກຕົກໂຕໜຶ່ງ. ຕົກຢູ່ ຍັງບໍ່ໄດ້ເກັບພີ່ນ້ອງ. ໃສ່ລູກປືນກ່ອນ. ລູກ 19 ເຮົາໃສ່. 19 ຄົກຕື້ນ, ຕື້ນກໍບໍ່ຕື້ນບໍ່ໄດ້ຕື້ນ. ໃສ່ລູກປືນແລ້ວເຮົາໄປເກັບນົກລອບອີກ. ຕອນນີ້ເຮົາປ່ອຍໃຫ້ເມຍ ນ້ອງສາວ ແລ້ວກະນ້ອງຊາຍພຸ້ນລະໄປຫາໜໍ່ໄມ້. ນ້ອງຊາຍເຝົ້າລົດ, ນ້ອງສາວ ແລ້ວກະນ້ອງໃພ້ ເມຍພຸ້ນລະ ເລາະໄປທາງຫ້ວຍພຸ້ນລະ ໄປຫາໜໍ່ໄມ້ ຖ້າລົດເພພີ່ນ້ອງ, ຖ້າເສືອເຖົ້າມາສົ່ງເຫຼັກງັດ. ເຮົາລະມາຫາເລາະຍິງຖ້າ ພໍໄດ້ກັບເຂົ້າກິນຕອນທ່ຽງພີ່ນ້ອງ. ຕອນນີ້ເຮົາໄດ້ແລ້ວໜຶ່ງແຕ້ມພີ່ນ້ອງ, ກະຊິຫາເຫັນເດ້ ຕົກ 12 ແມັກ 12 ລູກ. ໂອ້ ຂີ້ເຫັນເດ້ພີ່ນ້ອງນີ້. ເຫັນມັນກິນໝາກຫຍັງນີ້? ໂອ້ ເຫັນມັນກິນໝາກລະປັບພີ່ນ້ອງເອີຍ. ແຕ່ເຫິງແລ້ວນີ້. ໄປຫາເບິ່ງນົກເຮົາບັດນີ້. ໄປເລາະຫາເບິ່ງນົກ. ຕົກເມື່ອກີ້ນີ້. ຄືຊິຫາງ່າຍຢູ່ ມັນບໍ່ຊັນພີ່ນ້ອງເອີຍ. ບໍ່ຊັນ ແຕ່ວ່າມັນຮົກ. ມັນຮົກປານແທ້ໆ. ນີ້ເຮົາຍິງກົກນີ້. ກົກນີ້. ຍິງຢູ່ເທິງພຸ້ນ. ເຮົາຍິງແຕ່ທາງຂຶ້ນ. ຕົກລົງນີ້ນີ້. ນົກກະດອກມັນຂຽວ ມັນຫາຍາກ. ເຮົາໄປຍິງໄກໂພດ. ຕາຍບໍ່ຕາຍພີ່ນ້ອງເອີຍ. ຫາເບິ່ງແຖວນີ້ແຫຼະເດີ. ງານຈັບງານ. ໂອ້ ໝາກຂໍແລນນີ້. ໂອ້ ເຫັນແລ້ວພີ່ນ້ອງ ເຫັນແລ້ວ. ເດ້ ໂອ້ ເຫັນແລ້ວ ເຫັນແລ້ວ. ນົກກະດົກຂຽວ ນົກກະດົກ ກົກໆໆໆໆນີ້. ໄດ້ແລ້ວໜຶ່ງແຕ້ມພີ່ນ້ອງ ໄດ້ກັບເຂົ້າທ່ຽງແລ້ວ. ມັນໆໆໆ ໂອ້ ເມື່ອຍເລີຍພີ່ນ້ອງເອີຍ. ອ້າວ ຂຶ້ນພູ ຈອມພູນີ້ສູງເຕີບ. ປຸ້ນແຫຼະ ເຮົາຂຶ້ນມາແຕ່ປຸ້ນແຫຼະ. ປາດໂທ້ ຂະໜາດເລີຍພີ່ນ້ອງເອີຍ ສູງຂະໜາດ ກິ້ງລົງພຸ້ນບໍ່ໃຫ້ເວົ້າເລີຍ ຮອດຫ້ວຍທັບ. ອັນນີ້ລົດຈົກເຂົາເຈົ້າມາສຳຫຼວດເບິ່ງຄຳພີ່ນ້ອງເອີຍ ເບິ່ງຄຳເບິ່ງເຫຼັກ ເພາະວ່າທາງພູລົມ ພູເຫຼັກ ທາງພຸ້ນ ພູລົມ ທາງພູລອງ ມີຄຳ ມີຄຳມີເຫຼັກເດ້ ທາງພຸ້ນ. ຕອນນີ້ເຂົາມາກວດສອບເບິ່ງ ນີ້ ເຈົ້າວ່າຫຍັງນີ້ ຂີ້ເຫຼັກບໍ່ນີ້ ນີ້ ນີ້ ເປັນເຫຼັກບໍ່? ສະໄຕແບບນີ້ແຫຼະ ເຂົາຈົກຂຶ້ນມາກໍໄດ້ ທາງບໍ່ເຫຼັກກໍໄດ້. ເຫັນບໍ່? ເຂົາເຈົ້າໂຄກຈົກເບິ່ງ ສຳຫຼວດເບິ່ງນີ້ ຂະໜາດຫວຽດນະ ມັນມາເຮັດນີ້ ໝົດແຫຼະ ແຜ່ນດິນລາວນີ້ ຂາຍໃຫ້ຕ່າງປະເທດໝົດແຫຼະ. ໂອ້ ຕໍ່ໄປນີ້ ແຖວພູອັນນີ້ລະຊິບໍ່ມີປ່າໄມ້ເດ້ພີ່ນ້ອງເອີຍ. ແຖວນີ້ໄມ້ອາດຊິໝົດ ບັດເຂົາຕັ້ງໂຮງງານບົດໄມ້ນີ້ ໄມ້ກໍໝົດ ຄຳກໍໝົດ ເຫຼັກກໍໝົດ ເຂົາເຮັດນີ້. ຕໍ່ໄປອີກ 5-6 ປີໄປນີ້ ຊິບໍ່ມີບ່ອນຫາກິນແລ້ວນີ້ ຊິໄດ້ຂາຍປືນແລ້ວພີ່ນ້ອງເອີຍ. ເຫັນບໍ່? ນີ້ພວກເຂົາເຈົ້າຂຸດ ເຂົາຂຸດເບິ່ງເຫຼັກນີ້ ເບິ່ງເຫຼັກເບິ່ງຄຳນີ້. ສົງໄສບໍ່ມີຄຳ ເຫຼັກນີ້ອາດຊິມີຢູ່ເຫຼັກນີ້ ຜູ້ໃດເຫັນບໍ່ນີ້ ສະໄຕແບບເຫຼັກເຂົ້າຂີ້ໝ້ຽງພີ່ນ້ອງເອີຍ ນີ້. ແຕ່ຄຳນີ້ອາດຊິບໍ່ມີ ມີກໍສ່ວນໜ້ອຍ ແຖວຫ້ວຍມີຢູ່. ໝົດແລ້ວ ປ່າໄມ້ ຊິໄດ້ເລາະກັບແຫຼະພຸ້ນ ເລາະລົງໄປຫາເຂົາພຸ້ນ ຫານ້ອງຊາຍ ຢ້ານເສືອເຖົ້າເພິ່ນມາສົ່ງເຫຼັກງັດ ລົງໄປຈອດລົດ ຈອດລົດແລ້ວກໍຊິຂັບເຂົ້າຫ້ວຍ ໝ່ອງເຮົາຊິຫາໜໍ່ໄມ້ຫຸ່ນພຸ້ນແຫຼະ ເພາະວ່າທັງນ້ອງໃພ້ ທັງນ້ອງສາວ ນ້ອງຊາຍພຸ້ນແຫຼະ ໄປຫາໜໍ່ໄມ້ຖ້າ. ຂີ້ເຫັນກໍຫຼາຍໆ ພີ່ນ້ອງເອີຍ ຕາມສັນພູໂຕນີ້ ຂີ້ເຫັນອົມ ເພາະໄກ່ປ່າໂຕໜຶ່ງບໍ່ທັນຍິງ ໄດ້ແຕ່ນົກກະໂດກໂຕໜຶ່ງ ເລາະລົງອີກ ເພື່ອເພາະໄກ່ປ່າອີກ. ໄປ ບາດເຮົາເມືອກໍເມືອພຸ້ນແຫຼະ ເມືອທາງພຸ້ນແຫຼະ ພູຕະປຸ້ນແຫຼະ ເລາະ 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 ເລາະລົງໃຕ້ພຸ້ນ ໄກເຕີບພີ່ນ້ອງເອີຍ. ເບິ່ງທາງເຂົາຂຶ້ນມາແປນເຕີດ ແປນຫຼາຍກະສັດບໍ່ຢາກທ່ຽວພີ່ນ້ອງເອີຍ. ເສືອເພິ່ນແຫຼະ ເສືອເຖົ້າເພິ່ນມາສົ່ງຢາງແປະ. ແລ່ນດຽວນີ້ເລກ 3 ເລກ 2 ເລກ 3 ເລກ 2 ໂອ້ ອ້າວ ມັນບໍ່ຂຶ້ນໄດ້ ມັນນອນເດ້ ມັນເພິ່ນບໍ່ເຕີມ ບໍ່ໄດ້ເຕີມນ້ຳມັນ ບໍ່ ອ້າວ ແມ່ ຍັງຢູ່ນະ ເມືອຮອດເຮືອນ ເຈົ້າຫັ້ນ ຂາຍເບິ່ງ ໂອ້ຍ ຍັງຫຼາຍຢູ່ ມັນບໍ່ເຕີມກໍໄດ້ ກໍຢ່າ ຢ່າ ຢ່າ ຈູງລົດເມືອປານວ່າແຫຼະ ຈູງໄປທີ່ໃສ່ລົດໄຖ ເມືອພ້ອມກັນນີ້ ເມືອພ້ອມກັນບໍ່? ເອີ ເມືອພ້ອມກັນເມືອ ຫຍັງ ຫຍັງ ເອົາເມືອພ້ອມກັນ ຕັດເອົາໄມ້ພຸງຈັກລຳໜຶ່ງສອງ ແລ້ວກໍເອົາໄມ້ໄຜ່ ເອີ ເອີ ໂອ້ຍ ຈອດລົດກ່ອນ ສຸເພິ່ນຫາໜໍ່ໄມ້ຖ້າແຫຼະພຸ້ນ ເຂົານັກແຕນ ເຂົານ້ອຍ ເຂົາຊິລາເມຍເຮົາພຸ້ນແຫຼະ ໄປຫາຢູ່ຫ້ວຍຖ້າ. ຮູ້ດຽວບໍ່ມັນສອນນະ? ເພິ່ນຂີ່ລົດຈັກມາສົ່ງພີ່ນ້ອງເອີຍ. ເຂົາແມ່ອີສາເຂົາໄປໄວ້ພຸ້ນນະພຸ້ນ ສົມຊື່ວ່າເມຍນາຍພານໄປໄວ້ພຸ້ນ. ຈ້ວຍນີ້ກໍໄດ້ຫຼາຍເຕີບແລ້ວນີ້ເນາະ ເຕັມກະຕ່າ. ມີແຕ່ນາຍພານໜໍ່ໄມ້ເດ້ພີ່ນ້ອງເອີຍ. ແມ່ມ່ານນີ້ກໍມ່ານຢູ່ຫວາ? ແມ່ມ່ານໄດ້ຫຼາຍກວ່າບໍ່ແມ່ມ່ານ? ໄດ້ ຂົາເຈົ້າວ່າ ໂອ້ ເອົາບໍ່ໄດ້ເລືອກເນາະ. ໜໍ່ໄມ້ຫຸ່ນ ເຂົາເລີຍເອົາເລືອກ ໄປບໍ່ທັນ ຄັກໆໆ ເຂົາເອົາຕຳລັງເຂົາ ຍອດມັນໃຫຍ່ໄດ໋ ເຂົາໄດ້ໄດ໋ ເຂົາກາຍອີກຄືເກົ່າ ໄລ່ນຳຫຼັງເຂົາອີກ. ໄປ ໄປ ພຸ້ນແຫຼະ ຫາເທິງ ແຖວເທິງພຸ້ນແຫຼະ. ກິນນ້ຳບໍ່ ຄືວ່າແນມຢູ່. ເຈົ້າຜູ້ເມຍເສຍໄດ້ຫຼາຍເອີຍນີ້. ໃສ່ ມີດນີ້ເນາະ ໃສ່ກະສອບອັນ ເຂົ້າບັກໜ້ອຍເດ້ ກະຕ່ານັ້ນກະແມ່ນ. ນີ້ລົດໄຖເຂົາເຈົ້າກຳລັງມາ ລົດໄຖເຂົານ້ອງຊາຍ ເຂົາເມຍ ເຂົານ້ອງໃພ້ມານຳຫຼັງ. ຊິໃຫ້ອັນເສືອເຖົ້າຂັບລົດຈັກເມືອກ່ອນ ສ່ວນເຮົາຂັບລົດໄຖຄ່ອຍຫາໜໍ່ໄມ້ເລາະເມືອຕາມທາງ ຫາຍິງເມືອຕາມທາງເລີຍພີ່ນ້ອງ. ຕອນນີ້ເພິ່ນກຳລັງມາ ໄດ້ນົກສາມໂຕ ເພາະໄກ່ກໍບໍ່ໄດ້ຍິງພີ່ນ້ອງ ລັກຕໍ່ເຂົ້າວ່າແລ້ວ ຫວ່າງໜຶ່ງແລ່ນຕັກຕາດເຂົ້າມາ ມັນບັງ ແລ້ວລົດໄຖເຂົາມາຈອດໃກ້ໆ ບິນປືອອກເລີຍ ແລ້ວບໍ່ໄດ້ຊ້ຳ. ໄກ່ບັກໃຫຍ່ ງາມບໍ່ງາມ ເຫຼືອງເຫິມຢູ່. ຕອນນີ້ລົດໄຖກຳລັງມາ ເຈົ້າເພິ່ນກຳລັງມາເຫາະ ຈັກວ່າຕິດລົດຊອດອີກແລ້ວ ໃຜຈັກ ຄືຊິງ່ຽງຢູ່ລົດກໍໄດ້ ຢາງຫຼັງມັນໝົດແລ້ວພີ່ນ້ອງເອີຍ. ໂອ້ຍ ງົບປະມານບໍ່ພໍ ຢາກຊື້ຢາງໃໝ່ກໍໄດ້. ຊາວບ້ານເດ້ອັນນີ້ນະ. ວ່າຊິເມືອແລ້ວພີ່ນ້ອງເອີຍ ປ່ອຍໃຫ້ຊຸເພິ່ນໄປຫາໜໍ່ໄມ້ເລາະຫ້ວຍລົງ. ເຮົາໄປໄດ້ຍິນສຽງນົກຮ້ອງ ເຮົາມາເບິ່ງ ນົກກິນໝາກໄຮ ໝາກໄຮໜ່ວຍໃຫຍ່ສ່ຳນີ້ຊິ ນົກປະຫຼິວ ນົກກະແທດ ຫຼາຍຢູ່ພີ່ນ້ອງເອີຍ. ເຮົາຍິງຕົກສີ່ແຫຼະ ຈັກໜ້ອຍເຮົາຊິຍິງອີກ ຈັກຊິເຫັນຫຼືບໍ່ພີ່ນ້ອງ ມັນຫົກ ຕົກສີ່ໂຕແລ້ວ. ມາລຸ້ນນຳກັນພີ່ນ້ອງ ມື້ອື່ນເຮົາຊິມາຈອບອີກ ມື້ອື່ນຂີ່ລົດຈັກມາ. ມັນເຂົ້າແລ້ວມັນບັງ. ໄດ້ຫ້າໂຕແລ້ວ ຫ້າໂຕແລ້ວ ຈັກຊິເຫັນຫຼືບໍ່. ໄຮ່ຕົ້ນນີ້ ແປ້ນໄດ້ຢູ່ເທິງນີ້ເຫັນໝົດ ແຕ່ຢູ່ລຸ່ມມັນຢາກຫົກພີ່ນ້ອງເອີຍ. ກະຮອກນີ້ຊິມາໝ່ອງນີ້ໂລດ ໄຕ່ມັນລົງມາໃນເງົານີ້ ຂຶ້ນມານີ້ ຂຶ້ນມານີ້. ຕອນນີ້ພວກຫາໜໍ່ໄມ້ໄດ້ຍິນສຽງເຂົາເລາະກັບໄປຮອດລົດແລ້ວ ໃຫ້ເຂົາຖ້າຢູ່ລົດພຸ້ນແຫຼະ ເຮົາຍິງນົກກ່ອນ. ໄປເກັບນົກພີ່ນ້ອງ ຕົກ 10 ປາຍໂຕແລ້ວ ຈັກຊິເຫັນຫຼືບໍ່ແຫຼະ. ນົກ ນົກນ້ອຍເນາະ ຫົກອີ່ຫຼີ. ໂອ້ ຕົກຫຼາຍເຕີບ ຕົກ 15 ໂຕ 16 ໂຕພຸ້ນແຫຼະ. ເກັບຕົ້ນໂຕນີ້ກ່ອນ ມັນເລີຍບໍ່ຈື່ ກຳມັນຕົກພີ່ນ້ອງເອີຍ. ມັນຈັບກົກຢູ່ນອກ ເຮົາກໍຍິງ ອົດບໍ່ໄດ້ ຈັບຢູ່ຕົວນອກກໍຍິງ. ປະມານ 15 16 ໂຕແຫຼະນົກ. ໃສ່ເດ້ເນາະບາດນີ້ ເຫັນລະໂຕໜຶ່ງ. ໃສ່ອີກເດີ ບາດນີ້ຫານົກກ່ອນພີ່ນ້ອງ. ຫາບໍ່ເຫັນພີ່ນ້ອງ ປະເປັນ 10 ພຸ້ນ ໄດ້ນົກຫົກເຈັດໂຕນີ້. ໂອ້ໂຕ ຍິງ 10 ປາຍໂຕ 16 ໂຕ ເຮົາພາດສາມບາດ ບາດສຸດທ້າຍຍິງບໍ່ຖືກ ລົງມາຫານົກ ເຫັນແຕ່ຫົກເຈັດໂຕນີ້ ໂອ້ ເສຍດາຍ ລະໄປຫາເຂົາພຸ້ນແຫຼະ ຢູ່ລົດກະໄດ້ຢູ່ສາມໂຕພີ່ນ້ອງ ເອົາມາເພີ່ມອີກເຈັດໂຕ ໄດ້ຢູ່ 10 ນົກບໍ່ໃຫຍ່ ນົກນ້ອຍ ໂອ້ ໄປຫາເຂົາຢູ່ລົດແຫຼະ ສ່ຳແຂນ ປານໃດຢາກກິນບໍ່? ໄປເມືອບັດນີ້ ບັກນ້ອຍບໍ່ນະໄດ້ນະ ອໍ ຍອດບັກໃຫຍ່ໜຶ່ງ ຄັກອີ່ຫຼີ ໂອ້ ມານັ້ນອີ່ຫຼີໃດ ເຮົາກໍຍອດໃຫຍ່ຄືກັນ ໄປ ໄປ ເມືອບັດນີ້ ອັນນີ້ຊິບົດເກີບນີ້